ອັນນີ້ເນາະ ດິນເນາະ. ໂອ້ ນີ້ພີ່ນ້ອງ ລະອຽດລຽບຮ້ອຍແລ້ວ. ເປັນໃດ ດີໃຈບໍ່ໄດ້ດິນນະ? ດີໃຈແຮງ ດີໃຈແຮງເນາະ. ໂດຍ ເນາະ ດິນຕອນນີ້ກໍຄືໄດ້ຈາກຜູ້ໃຫຍ່ໃຈບຸນເນາະ ທັງພາຍໃນ ແລະ ຕ່າງປະເທດ. ນ້ອງໆກໍເກັບກໍອອມເນາະ. ໂດຍ ພິເສດກໍຄືພະອາຈານນີ້ພີ່ນ້ອງ ພະອາຈານ. ຄລິບວິດີໂອນີ້ ບ່າວຕຸກພາທ່ານຜູ້ຊົມມາເບິ່ງດິນທີ່ສາມສາວເພິ່ນຊື້. ມື້ນີ້ໂອກາດດີແລ້ວເນາະ ສາມສາວເພິ່ນໄດ້ມາ ໄດ້ມີຂ່າວດີແລ້ວມື້ນີ້ເນາະ. ໂດຍ ສະບາຍດີສາມສາວ. ສະບາຍດີ. ບໍ່ມີແດດເນາະ. ບໍ່ແມ່ນບໍ່ມີແດດ ບໍ່ມີຮົ່ມ. ບໍ່ມີຮົ່ມ. ບໍ່ມີຮົ່ມ ກໍເລີຍວ່າ ຮົ່ມຢູ່ພຸ້ນໄດ້. ໄປ ຍ່າງເຂົ້າທາງໃນ ໄປທາງພຸ້ນເລີຍ ບໍ່ບຸນີ້ກໍໄດ້. ອັນນີ້ເນາະ ດິນເນາະ. ໂອ້ ນີ້ພີ່ນ້ອງ ເພິ່ນໝາຍໃຫ້ແລ້ວນີ້. ປໍ ແກ່ໄມ້ມາແລ້ວເນາະ. ເຈົ້າຖາງບໍ່ນີ້? ຖາງເອງເລີຍເນາະ. ນີ້ ດິນສາວໆເພິ່ນ ຊື້ດິນແລ້ວພີ່ນ້ອງເອີຍ. ແຕ່ເຮືອນຍັງບໍ່ທັນໄດ້ປຸກເນາະ. ນີ້ໆໆ ຈັກໜ້ອຍຈັ່ງຍ່າງເຂົ້າໄປເບິ່ງ. ມາ ຫຍັບເຂົ້າໄປອີກ. ພໍດີໄດ້ເຮືອນນ້ອຍຫຼັງໜຶ່ງເນາະ. ນີ້ ດິນຕິດໆກັບແຄມທາງນີ້ແຫຼະພີ່ນ້ອງ. ດຽວຊິພາຍ່າງອອກໄປເບິ່ງບ້ານລະ ບ້ານເພິ່ນລະຈະຢູ່ທາງຟາກພຸ້ນ ເຂົ້າໄປໃນໆພຸ້ນ. ແຕ່ວ່ານີ້ອອກມາເບິ່ງດິນເນາະ. ໂດຍ ຈ່າຍເງິນຈ່າຍຄຳລຽບຮ້ອຍ. ໂດຍ ລະອຽດລຽບຮ້ອຍແລ້ວ. ເປັນໃດ ດີໃຈບໍ່ໄດ້ດິນນະ? ດີໃຈແຮງ ດີໃຈແຮງເນາະ. ໂດຍ ຈະໄດ້ອອກມາຢູ່ທາງແລ້ວບັດນີ້ເນາະ. ມີສັນຍານບໍ່ຢູ່ບ່ອນນີ້? ແຮງ ແຮງບໍ່? ໂດຍ ໃສ ເບິ່ງດູນັ້ນ. ສາມຂີດ. ມີບໍ່ ຈັກຂີດນັ້ນ? ສາມຂີດຢູ່ນັ້ນ ສາມຂີດເຫັນບໍ່? ໂອ້ ສັນຍານສາມຂີດ. ເບິ່ງ ຂອງອ້າຍກໍຂີດໜຶ່ງ. ໂອ້ ບໍ່ຫຼາຍຂອງອ້າຍນີ້. ເບິ່ງໂທລະສັບເຂົາເຈົ້າກໍສັນຍານແຮງ ເນາະ. ໂທລະສັບສັນຍານ ບໍ່ ໂທລະສັບອ້າຍສັນຍານບໍ່ຄ່ອຍແຮງເວີຍ. ລາຄາອັນນັ້ນຢູ່ ແຕ່ວ່າບໍ່ແຮງ ສັນຍານບໍ່ດີເລີຍ. ສຳພາດຄວາມຮູ້ສຶກຂອງສາວໆເພິ່ນກ່ອນເນາະ. ສາວໆເພິ່ນໄດ້ດິນ ເປັນ ຄັນຊິວ່າແລ້ວກະໄດ້ດິນເປັນຂອງຕົວເອງ. ໂດຍ ຕອນແລກເນາະ. ໂດຍ ຕອນແລກຂອງນ້ອງໆ. ໂດຍ ຄິດຢູ່ບໍ່ວ່າຊິໄດ້? ບໍ່ຄິດ ບໍ່ຄິດບໍ່ຝັນ. ບໍ່ຄິດບໍ່ຝັນເນາະ. ໂດຍ ບໍ່ຄິດບໍ່ຝັນວ່າຊິໄດ້. ເອົາ ແມ່ນິຕາ ຈັບກ້ອງ ໃຫ້ແມ່ນິຕາຈັບກ້ອງໃຫ້ມື້ນີ້. ປະມານນີ້ ນີ້ໆ ປະມານນີ້. ໂອເຄ ຄັນອັນແບັດຊິໝົດແລ້ວບອກເດີ. ອັນນີ້ຄືຄລິບນີ້ກໍຄືພານ້ອງໆເພິ່ນມາເບິ່ງດິນເນາະ. ດິນຕອນນີ້ກໍຄືໄດ້ຈາກ FC ເນາະ ຜູ້ໃຫຍ່ໃຈບຸນເນາະ ທັງພາຍໃນ ແລະ ຕ່າງປະເທດ. ນ້ອງໆກໍເກັບກໍອອມເນາະ. ໂດຍ ພິເສດກໍຄືພະອາຈານນະພີ່ນ້ອງ ພະອາຈານຈາກປະເທດໄທເນາະ ທີ່ເພິ່ນອາໄສຢູ່ພຸ້ນແຫຼະ ເມກາ ຕ່າງປະເທດເນາະ. ເພິ່ນກໍໄດ້ຊັບພອດ ຝາກເງິນຝາກຄຳມາໃຫ້ເນາະ ເພື່ອນີ້ແຫຼະ ຊື້ດິນ ຊື້ດິນຕອນນີ້ພ້ອມເນາະ. ໂດຍ ແລ້ວກໍພະອາຈານຈາກປະເທດໄທອີກຄົນໜຶ່ງເນາະ ທີ່ເພິ່ນໂອນມາໃຫ້ 10,000 ນະເນາະ. ໂດຍ ນ້ອງໆເພິ່ນກໍເກັບກະອອມພີ່ນ້ອງເອີຍ ເພື່ອຢາກ ຄວາມຫວັງກໍຄືຢາກໄດ້ເຮືອນເນາະ ແລ້ວຈັ່ງຄ່ອຍໆຂະຫຍາຍໄປເປັນຮ້ານເປັນຫຍັງຕ່າງໆ ກໍວ່າກັນໄປເນາະ. ຄວາມຫວັງຂອງເຂົາເຈົ້າທຳອິດເກີດຂຶ້ນແລ້ວພີ່ນ້ອງເນາະ ກໍຄືໄດ້ດິນຕອນແລກເນາະ. ໄດ້ດິນແລ້ວຕ້ອງມີແນ່ນອນ ບໍ່ຕ້ອງຫ່ວງເດີ. ໂດຍ ຕ້ອງມີແນ່ນອນ ມີແຕ່ຖ້າເຮົາເຮັດຄລິບນຳກັນ ແລ້ວກໍຄ່ອຍໆເກັບໄປເທື່ອ ເກັບໄປນຳກັນເນາະ. ໂດຍ ເດ້ ເກັບໄປເກັບມາກໍຍັງໄດ້ດິນຕອນໜຶ່ງນີ້ເນາະ. ໂດຍ ໄດ້ລຽບຮ້ອຍແລ້ວ. ຄັນໄດ້ແລ້ວຊິມາຢູ່ພີ້ບໍ່? ມາຢູ່ນຳເອື້ອຍບໍ່? ຢູ່ນຳເອື້ອຍ ຢູ່ນຳເອື້ອຍເລີຍບໍ່? ໂດຍ ບໍ່ໄປຢູ່ແລ້ວນະແມ່? ບໍ່ ແມ່ ບໍ່ແມ່ນແມ່ທຳໃຈແລ້ວບໍ່? ທຳໃຈແລ້ວ ແມ່ວ່າບໍ່ຄິດຮອດແລ້ວ ບໍ່ຄິດຮອດ ມີແຕ່ຄິດຮອດຂ້ອຍກັບວາດນີ້ແຫຼະ. ແກ້ວຕາບໍ່ຄິດຮອດ ແກ້ວຕາບໍ່ອີ່ຕົນລາວ ຢູ່ແລ້ວບໍ່ເຮັດວຽກເຮັດງານນຳລາວ. ລາວເວົ້າບໍ່? ຢູ່ນີ້ເຮັດ ຢູ່ນີ້ ຢູ່ນີ້ເຮັດເນາະ. ໂດຍ ດີແລ້ວ. ຄັນວ່າແມ່ຄິດແນວນັ້ນກະວ່າ ຖ້າຕັດໃຈໄດ້ແລ້ວແນວນີ້ກະແບບບໍ່ຄິດຮອດຄືແຕ່ກ່ອນກະບໍ່ເປັນຫຍັງ ເພາະວ່າການທີ່ນ້ອງແກ້ວຕາມາຢູ່ພີ້ ມັນຈຶ່ງໄດ້ເຮັດໃຫ້ນ້ອງສາວເຈົ້ານີ້ໄດ້ຮຽນຮູ້ໄປນຳ. ໂດຍ ໄດ້ເຮັດວຽກໄປນຳແມ່ນບໍ່? ຄັນບໍ່ຊັ້ນຢູ່ພຸ້ນນີ້ມີແຕ່ແມ່ພາເຮັດ ແລ້ວກໍແລ້ວແຫຼະ ແມ່ນບໍ່? ບໍ່ໄດ້ເຮັດ. ມາພີ້ນີ້ເປັນແນວໃດ? ເຮັດ ເຮັດບໍ່? ໂດຍ ບໍ່ໄດ້ອັນຄືແຕ່ເກົ່າຕິ? ບໍ່ຄືແລ້ວ. ຕື່ນຈັກໂມງ? ສ່ຳພວກນ້ອງຕື່ນ ສ່ຳພວກຂ້ອຍຕື່ນ. ບໍ່ຢາກຕື່ນກໍຕ້ອງໄດ້ຕື່ນແຫຼະເນາະ. ຕ້ອງໄດ້ຕື່ນ ຄືປຸກແຫຼະ. ຕ້ອງ ໄດ້ ແມ່ເຖົ້າ ຕັກນ້ຳ. ໄປເຮັດວຽກຫຍັງແດ່ແຕ່ລະມື້? ຕັກນ້ຳ ຕັກນ້ຳ. ຕອນເຊົ້າກໍຕັກນ້ຳ ຕັກນ້ຳແລ້ວກໍລ້າງໜ້າລ້າງຕາ ແລ້ວກິນເຂົ້າໄປວຽກ ໄປເຮັດມັນ. ໂອ້ ສະແດງວ່າມາ ຕັ້ງແຕ່ມາຢູ່ພີ້ນີ້ ບໍ່ແມ່ນເດືອນປາຍ 2 ເດືອນແລ້ວບໍ່? ເດືອນປາຍ ເດືອນປາຍ ເດືອນປາຍເນາະ. ໂດຍ. ໄປວຽກຕະຫຼອດແມ່ນບໍ່? ໂດຍ ຂີ້ຄ້ານກໍຕ້ອງໄປແຫຼະ. ບໍ່ໄດ້ຢູ່ເດ້ພີ່ນ້ອງເອີຍ ຕ້ອງໄດ້ໄປຕະຫຼອດເນາະ ເພາະວ່າມັນຄືໜ້າທີ່ຂອງເຂົາເຈົ້າ ໃນແຕ່ລະມື້ເຂົາເຈົ້າຕ້ອງໄດ້ເຮັດວຽກເຮັດງານຄືຈັ່ງຊີ້ແຫຼະເນາະ ໄປໄຮ່ໄປສວນ ເຮັດສວນມັນແດ່ ຖາງໄຮ່ແດ່ເນາະ ວຽກຂອງເຂົາເຈົ້າຫັ້ນນະ. ເຂົາເຈົ້າກໍເປັນຜູ້ຍິງທີ່ວ່າດຸໝັ່ນຂະຫຍັນພຽນເນາະ ກໍເລີຍວ່າບ່າວຕຸກກໍເລີຍໄດ້ມາຖ່າຍ ແລ້ວກໍເກີດ FC ທີ່ເຂົ້າມາຕິດຕາມຮັບຊົມ ກໍເລີຍເກີດຄວາມອີ່ຕົນສົງສານເນາະ. ໂດຍ. ກໍເລີຍໄດ້ຝາກເງິນຝາກຄຳ ຜູ້ລະເລັກຜູ້ລະນ້ອຍເນາະ ລວມເຖິງເສື້ອຜ້າໜ້າແພຫຍັງຕ່າງໆນີ້ກໍໄດ້ຈາກ FC ທັງນັ້ນເນາະ. ໂດຍ ມີແຕ່ເຊີໄພ ໄດ້ໝົດເລີຍ. ຄວາມຮູ້ສຶກເປັນຈັ່ງໃດ ຫຼັງຈາກທີ່ເຂົາເຈົ້າຕົກລົງຂາຍດິນໃຫ້? ດີໃຈ ດີໃຈແຮງ. ໂດຍ. ໂດຍ. ດີໃຈແຮງ ຈົນ ວ່າວາດເຕັ້ນ ພໍ່ເຖົ້າ ພໍ່ເຖົ້າວ່າໄດ້ແລ້ວດິນ ວ່າວາສະໜາເຕັ້ນ. ໂດຍ ຊິບໍ່ໄດ້ແລ້ວ ມ່ວນເດ້ ໄດ້ແລ້ວ. ມີແຕ່ທຳເລື່ອງເນາະ ດຽວວ່າຊິແນະນຳອີກ ພີ່ນ້ອງ ຊິແນະນຳເລື່ອງແທກທີ່ດິນ ແລ້ວກໍໃຫ້ທີ່ດິນຢູ່ເມືອງນຳມາແທກ ເຮັດໃບຕາດິນໃຫ້ລຽບຮ້ອຍໃຫ້ລະອຽດ ເພື່ອໃນອະນາຄົດເບື້ອງໜ້າອາດຈະ ນ້ອງໆອາດຈະ ນ້ອງໆເພິ່ນອາດຈະມີ ຄັນຊິວ່າແລ້ວກໍມີສັກຂີພະຍານເນາະ ໃບຕາດິນ ຫຼືວ່າໂສະໂນດທີ່ດິນ ເພື່ອໃຫ້ນ້ອງໆເພິ່ນນີ້ ເວລາເຮົາປຸກເຮືອນປຸກຊານຫຍັງຕ່າງໆ ແລ້ວຈຶ່ງບໍ່ໄດ້ເສຍພື້ນທີ່ໄປນະເນາະ ແລ້ວກໍຕ້ອງໄດ້ເຊັນຮອງຮັບຄັກແນ່. ອັນນີ້ເປັນດິນລາວໝົດເລີຍເນາະ? ໂດຍ. ເຂົາແບ່ງຂາຍໃຫ້ນີ້? ໂດຍ. ໂອ້ ແຕ່ວ່າມັນນີ້ເຂົາເຈົ້າຍັງປູກຢູ່. ໂດຍ. ການທີ່ວ່າໄດ້ດິນມານີ້ກໍຄືຊື້ດິນກ່ອນ ພີ່ນ້ອງເອີຍ ຊື້ດິນ ຂໍໃຫ້ໄດ້ດິນກ່ອນ. ທຳອິດວ່າຢາກຫາພື້ນທີ່ຢູ່ທາງໃນພຸ້ນເນາະ ແຕ່ວ່າມັນກໍປັດໄຈຫຼາຍຢ່າງເນາະ ເຮົາກໍເລີຍບໍ່ໄດ້ເອົາທາງໃນພຸ້ນນະເນາະ ແລ້ວເຮົາກໍເລີຍມາຂໍໃຫ້ນ້ອງໆເພິ່ນນີ້ ແລ້ວກໍພໍ່ເຖົ້ານັ້ນຄົ້ນຄວ້າຫາດິນ. ອັນນີ້ເປັນຂ່າວດີເດີພີ່ນ້ອງເດີ ຂ່າວດີຂອງນ້ອງໆເນາະ ທີ່ບ່າວຕຸກໄດ້ມາຖ່າຍຄລິບ ກະເພາະວ່າ FC ກະມັນ ຄັນຊິວ່າແລ້ວກະ ເຮົາກະໂຊກດີຄືກັນ ແຕ່ໂຊກດີ ເວລາຂອງເຮົາກໍຄືມັນຄ່ອຍໄປເທື່ອລະນ້ອຍ ເທື່ອລະນ້ອຍ ຄ່ອຍເດີນຄ່ອຍຍ່າງຫັ້ນນະ. ໂດຍ. ມັນບໍ່ຄືຄົນອື່ນ ຄືຄົນອື່ນພັດແບບໂຊກດີ ແບບວ່າເຂົາເຈົ້າເຮັດເຮືອນໃຫ້ເລີຍ ຊື້ດິນໃຫ້ເລີຍຫັ້ນນະ ແຕ່ເຮົາພັດເຮົາຕ້ອງໄດ້ອາໄສຄວາມຂະຫຍັນຂອງຕົວເອງນີ້ແຫຼະເນາະ ໂດຍ ເພື່ອເປັນແຮງດຶງດູດ ເພື່ອໃຫ້ FC ທັງພາຍໃນ ແລະ ຕ່າງປະເທດນະ ເພິ່ນເອັນດູເນາະ ເພິ່ນຮັກເພິ່ນແພງ ເພິ່ນກໍຊ່ວຍຜູ້ລະເລັກຜູ້ລະນ້ອຍ ແລ້ວເຮົາກໍເກັບກະທ້ອນກະອອມເອົາເນາະ ເຮົາກໍພູມໃຈແມ່ນບໍ່? ພູມໃຈແລ້ວ. ພູມໃຈແລ້ວເນາະ. ໂດຍ. ແລ້ວກໍຈັ່ງໄດ້ດິນຕອນນີ້ເນາະ. ອັນນີ້ບອກ FC ເດີ ດິນຕອນແລກຂອງນ້ອງໆເນາະ ບ່າວຕຸກກໍຕັ້ງໃຈເນາະ ຢາກໃຫ້ນ້ອງໆເພິ່ນນີ້ມີດິນ ເພື່ອຈະປຸກເຮືອນເນາະ ປຸກເຮືອນເພິ່ນຢາກ ຕໍ່ໄປກໍໃຫ້ນ້ອງໆເພິ່ນໄດ້ຂາຍເຄື່ອງຂາຍຫຍັງຕ່າງໆຫັ້ນນະເນາະ. ແຕ່ວ່າການທີ່ເວົ້າມານີ້ກໍຄືມັນເປັນສິ່ງທີ່ບ່າວຕຸກນີ້ ແລ້ວກໍ FC ທຸກໆທ່ານນັ້ນ ຕັ້ງຄວາມຫວັງໄວ້ ຫຼືວ່າຕັ້ງຄວາມຝັນໄວ້ໃນອະນາຄົດວ່າ ໃຫ້ນ້ອງເພິ່ນມີດິນ ແລ້ວກໍຄ່ອຍໆຫາເກັບເງິນ ຖ້າສົມມຸດວ່າເງິນພໍ FC ຝາກມາໃຫ້ບໍ່ ຫຼືວ່າຫຍັງຕ່າງໆ ໃຫ້ນ້ອງໆເພິ່ນທ້ອນເນາະ ແລ້ວກະຮອດປີໜ້າ ຫຼືວ່າປີຮືອີ່ຫຍັງຕ່າງໆເນາະ ກະເຮົາຈັ່ງຄ່ອຍປຸກຄ່ອຍເຮັດໄປເນາະ. ໂດຍ. ແຕ່ວ່າດຽວນີ້ກໍໄດ້ສ່ຳນີ້ ກະເອົາສ່ຳນີ້ກ່ອນ. ໂດຍ. ສ່ຳນີ້ກໍດີໃຈແລ້ວເນາະ. ພູມໃຈແລ້ວ. ພູມໃຈແລ້ວເນາະ. ໄປ ດຽວໄປເລາະເບິ່ງດິນນຳກັນພີ່ນ້ອງ. ໄປ ໄປທາງໃດ? ເຂົ້າທາງນີ້ໄດ້ບໍ່? ທາງນີ້. ທາງໃດ? ທາງນີ້. ບົນນີ້ເລີຍບໍ່? ແລບົນໄປເລີຍ ບຸ້ມໆໆ ເລີຍ. ເອົາແປງທາງບັດນີ້ ເອົາເສັດບາດນີ້ ເບິ່ງຫັກຫຍ້າຕົວນີ້ກ່ອນ. ພີ່ນ້ອງ ເອົາ ແມ່ນິຕາ ໂອ້ຍ ບົນກ່ອນ ເຮົາບໍ່ໄດ້ເຂົ້າທາງໜ້າເດ້. ໂອ້ ນີ້ເນາະ. ໂດຍ. ນີ້ໆໆ ພີ່ນ້ອງ ອັນນີ້ຄືດິນຂອງນ້ອງເພິ່ນ ເຂດນີ້ບໍ່ ເຂົາເຈົ້າໃຫ້ແທກໄປນະ? ໂດຍ. ໂອ້ ນີ້ ຈຳນັ້ນເລີຍຕິ? ຈຳນັ້ນເລີຍ. ຈຳຫຼັກບໍ່? ເຂົາເຈົ້າແທກໄປນະໄດ໋. ໂດຍ. ແຕ່ຫຼັກນັ້ນບໍ່? ໂດຍ. ໂອ້ ຫຼັກນັ້ນອອກມາ ຕ້ອງຖ່າຍໃຫ້ຄັກໆ ຈຶ່ງງາມ. ຕົວນີ້ກໍຕ້ອງໄດ້ປັບເນາະ. ໂດຍ. ປັບກໍບໍ່ຍາກດອກ ຈົກປັບເອົາ. ໃຫ້ວັດທະນາ ວັດທະນານອນເຈົ້າ ຂ້ອຍກັບແຟນຕາ ໃຫ້ຂຸດເອົາເນາະ. ອັນນີ້ມາໝາຍຮຽບຮ້ອຍແລ້ວ ນີ້ ນ້ອງໆເພິ່ນເອົາຫຼັກ ໄດ້ ເຂົາດຸດແລ້ວ ອັນນີ້ຄັນ ອັນນີ້ບໍ່? ໂອ້ຍ ເອົາຊວນ ເຈົ້າບໍ່ຕ້ອງຈ້າງໃຫ້ມັນອັນເປືອງເງິນດອກ ເອົາຊວນຄ່ອຍປັບ ປັບ ປັບໄປນີ້ກໍໄດ້ ຫຼືວ່າມີຜູ້ບ່າວຂີ່ລົດແມັກໂຄ ລົດອັນໃນ ລົດໂລມາ ແລ້ວກໍກວັກຜູ້ບ່າວຫັ້ນແຫຼະ ຜູ້ບ່າວມາລີດໃຫ້ແດ່. ຕຽມເອົາຈົກແປງ. ນີ້ພີ່ນ້ອງ ໂອ້ ນີ້ມັນຕິດທາງໃຫຍ່ເລີຍເດ້ນີ້ ໄດ້ນີ້ ນີ້ ບ່ອນລົດບັນທຸກຈອດຢູ່ນີ້ ອັນນີ້ເປັນທາງໃຫຍ່ ໂຕນີ້ເນາະ ເບິ່ງ ນີ້ ພໍດີໄດ້ຢູ່ເຮືອນຫຼັງໜຶ່ງ ບັດອັນນັ້ນເດ້ ບໍ່ ບັດໄອ້ໜ້າທາງເດ້ ເຂົາເຈົ້າເທໂຕນີ້ ແຕ່ນີ້ເຂົ້າໄປບໍ່? ໂດຍ. ແຕ່ນີ້ຫວ່າງນີ້ເນາະ. ໂດຍ. ໂອ້ ແຕ່ວ່າຫຼັກໄຟ ຢາກໄຄຢູ່ແຖວທາງນີ້ມັນບໍ່ມີແລວໄຟເນາະ. ໂດຍ. ນີ້ ເພາະວ່າມັນຕິດກັບແລວໄຟນີ້ພີ່ນ້ອງ ຫຼັກໄຟ ແລ້ວມັນຈະບ່ຽງໄປທາງນີ້ ແລ້ວຈະຂ້າມໄປພຸ້ນຫຼັກໄຟ. ຄັກຢູ່ໄດ໋ດິນ. ຄັກບໍ່? ຄັກ. ນີ້ບ່ອນຈອດລົດກໍມີນີ້. ໄດ້ໝົດແລ້ວນີ້ເນາະ. ໂດຍ. ຈອດລົດ ໜ້າຮ້ານດີແລ້ວນີ້ ຕິດກັບເຮືອນ ມີເຮືອນຄົນອີກຫຼັງໜຶ່ງຢູ່ນີ້ພີ່ນ້ອງນີ້. ໃຜເປັນຜູ້ມາໝາຍມາຝັງຫຼັກນີ້? ອຳນົກ ອຳນົກເອງ. ອຳນົກເອງບໍ່ນີ້? ຂ້ອຍຄິດວ່າຂ້ອຍຊິໄປເຮັດແຕ່ເບິ່ງເລີຍ ກໍຊິວ່າເຂົາແຫຼະເຮັດ. ໂອ້ ເຂົາມາໝາຍໃຫ້ແລ້ວຊີ້ບໍ່? ອຳນົກນະຢູ່ບ້ານພຸ້ນບໍ່? ຢູ່ໃນບ້ານພຸ້ນບໍ່ລາວກະ? ໂດຍ ຢູ່ບ້ານ. ອັນນີ້ແມ່ນດິນລາວໝົດເລີຍ? ດິນລາວໝົດເລີຍ. ເອົ້າ ໂອ້ ພີ່ນ້ອງ. ຢູ່ທາງນັ້ນມີອັນພາ. ໂອ້ ເຂດນີ້ ເຂົາຊິເຮັດ ເຂົາຊິເຮັດຫຍັງອັນນີ້? ປ້ອມຕຳຫຼວດເຂົາ. ອັນນີ້ຊິເຮັດປ້ອມຕຳຫຼວດຂອງເມືອງຕາໂອ້ຍບໍ່? ໂດຍ ຕາໂອ້ຍກັບເມືອງນອງ. ຕາໂອ້ຍກັບເມືອງນອງ. ພໍດີເລີຍ ເຂົາເຈົ້າເຮັດປ້ອມຕຳຫຼວດແຖວນັ້ນ ແຂກຄົນກໍເລີ່ມມາ ຮ້ານຜູ້ສາວກໍຢູ່ນີ້ ມາອຸດໜູນເລີຍຢູ່ນີ້. ນີ້ແຫຼະດິນສາວໆເພິ່ນ ພີ່ນ້ອງເອີຍນີ້. ໄດ້ແລ້ວ ໄດ້ແລ້ວດິນນີ້. ໄດ້ ຜູ້ວ່າຜົວຕຳຫຼວດກໍມີ. ເອົາໃຫ້ໄດ້ນະ ຈະໄປດຶງລຳມັນເຂົາເຈົ້າໄດ້. ແມ່ນ ຂ້ອຍແລ້ວນີ້. ຮະ? ຂ້ອຍແລ້ວນີ້. ໂອ້ ເປັນຂອງເຈົ້າບໍ່ບາດນີ້? ໂດຍ. ຊື້ແລ້ວ ປົກກະຕິເລີຍ ເຮັດຫຍັງເຮັດ ເຮັດຫຍັງກໍເຮັດເລີຍ. ໂອ້ ຊື້ແລ້ວລະແມ່ນວ່າເຂົາເຈົ້າມອບໃຫ້ເລີຍບໍ່? ໂດຍ. ໂອ້ ເອົາ ເຈົ້າ ເຈົ້າກໍກົ້ນມັນກໍໄດ້ຢູ່ດອກນີ້ ປະມານແສນສອງແສນເນາະ. ໂດຍ. ໄປ ອອກໄປນະ ເບິ່ງໜ້າທາງໄດ້ບາດນີ້ ໄດ້ອອກທາງກ່ອນ ມັນຮ້ອນແຫຼະ. ໄປ ບົນອອກທາງໃດກໍອອກ. ຮ້ອນແລ້ວ ຮ້ອນແລ້ວ. ໂອ້ຍ ໄປ ແມ່ນິຕາ ທາງນັ້ນເລີຍ ເອົາອອກທາງນີ້ກໍໄດ້. ໂອ້ ໄດ້ດິນງາມແລ້ວ ຕິດໜ້າທາງເລີຍ ຕິດທາງຢາງເລີຍພີ່ນ້ອງເອີຍ. ນີ້ ບໍ່ແມ່ນຂອງງ່າຍ ກໍຊິໄດ້ດິນນີ້ພີ່ນ້ອງ. ອັນນີ້ແມ່ນເສັ້ນທາງໄປຕາໂອ້ຍເນາະນີ້ເນາະ. ໂດຍ. ທາງນີ້ຊິໄປຕາໂອ້ຍພີ່ນ້ອງເອີຍ. ໂອ້ຍ ນັ່ງກ່ອນອ້າຍ ອ້າຍກໍນັ່ງກ່ອນ. ນີ້ ໄລຍະທາງປະມານແຕ່ດິນນ້ອງສາວເພິ່ນນີ້ເນາະ ໄປຫາທາງເຂົ້າບ້ານນັ້ນປະມານຫຼັກໜຶ່ງ ປະມານນີ້ແຫຼະເນາະ 1000 ກິໂລແມັດ ປະມານນີ້ແຫຼະພີ່ນ້ອງ. ເບິ່ງເດີ ຫຼັກເສົາໄຟໄດ້ນັບກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປະມານ 800 ບໍ່ຮອດຫຼັກຊ້ຳ. ແຕ່ນີ້ຫາທາງເຂົ້າບ້ານເນາະ ປະມານນັ້ນແຫຼະພີ່ນ້ອງເອີຍ. ນ້ອງກໍບໍ່ຮູ້ ນ້ອງບໍ່ຮູ້ຫຼັກ ບໍ່ຮູ້ຫຼັກເນາະ. ໂດຍ. ຄັນວ່າຜູ້ບ່າວຜູ້ສາວເຂົາໂຍກແລ້ວນະ ມີຫຼັກດຽວ ມີຫຼັກດຽວຄືຫຼັກເທີ. ນີ້ ແຕ່ນີ້ໄປ ນີ້ເຫັນບໍ່ ນີ້ເປັນທາງຢາງເນາະ ຕໍ່ໄປກໍສະບາຍເລີຍ ລົດກາຍໄປກາຍມາເນາະ ໄປຫາມາແວ່ຈອດລົດ. ໂອ້ ອັນນີ້ຮ້ານ ມີ ສາມສາວເດີ ເຄື່ອງຂອງມັນຫຍັງຕ່າງໆ. ດຽວຊິ ອ້າຍຊິເຮັດປ້າຍຊິ ຮ້ານສາມສາວເຜົ່າຕາໂອ້ຍຊີ້ເນາະ. ຕ້ອງເຮືອນສາມສາວເຜົ່າຕາໂອ້ຍເດີຊີ້ເນາະ. ອັນນີ້ກໍປັບໝົດ ອັນນີ້ ຈ້າງລົດມາດຸດນີ້ ນີ້ດຸດ. ອັນນີ້ ນີ້ ຕໍ່ອັນນີ້ໄປເລີຍນີ້ກະ ເຫັນບໍ່ ປ້າຍຂຽວໆນະທ່ານຜູ້ຊົມ. ແຕ່ນີ້ໄປປະມານ 300 ກວ່າແມັດ ກໍເປັນເຂດແດນລະຫວ່າງເມືອງນອງກັບເມືອງຕາໂອ້ຍເນາະ ກໍເປັນທາງລາດຢາງເລີຍເດ້ນີ້ເດ້. ດຽວຊິໄປຖ່າຍໃຫ້ເບິ່ງນີ້ ໃຫ້ເຫັນນຳກັນນີ້. ອັນນີ້ແມ່ນດິນທີ່ນ້ອງສາວເພິ່ນຊື້ ຈະຢູ່ນີ້ ນີ້ເນາະ ດິນນ້ອງສາວເພິ່ນຊື້ ກໍຈະນີ້ແຫຼະ ຈ້າງລົດມາປັບ. ຖ້າສົມມຸດວ່າຈ້າງເຂົາມາດຸດປັບໃຫ້ເລີຍນີ້ ປະມານເທົ່າໃດນີ້ ເຂົາເອົາສ່ຳນີ້? ບໍ່ຮູ້ ທີ່ 500,000. 500,000 ບໍ່? ເທົ່ານັ້ນ ສ່ຳນັ້ນແຫຼະ ພີ່ນ້ອງ 500,000 ປະມານບາງເທື່ອກະ 500,000 700,000 ຫັ້ນແຫຼະ ປະມານໄລ່ໃສ່ລ້ານໜຶ່ງ ປະມານນີ້ຊະ. ເອົາ ນີ້ ປັບດິນນີ້ປະມານ 2000 ກວ່າບາດພີ່ນ້ອງ. ນີ້ ໃຫ້ເຂົາມາປັບໃຫ້ ດິນເນາະ ນີ້ເພິ່ນໝາຍໃຫ້ລຽບຮ້ອຍເຂດນີ້ ແຕ່ນີ້ໄປຫາເຈນັ້ນ ນີ້ ເຮືອນກໍຈະປຸກຢູ່ນີ້ເລີຍ ຕັ້ງປຶກຢູ່ນີ້ເລີຍເນາະ ແລ້ວກະ ນີ້ ທຳເລນີ້ງາມພີ່ນ້ອງເອີຍ ທຳເລງາມແຮງອີ່ຫຼີ ເພາະວ່າແນມໄປກໍຈະຕິດກັບພູຜາທຳມະຊາດ ນີ້ ເຈາະເລີຍ ສວນນ້ອງເພິ່ນກໍຢູ່ຟາກພີ້ນຳກໍມີ ນີ້ ທາງຢາງຄັກອີ່ຫຼີເລີຍເດ້ ນີ້ເປັນທາງລາດຢາງເນາະ ງາມໆເລີຍນີ້ ທາງນີ້ກໍຄືກັນ ອັນນີ້ທາງໄປຕາໂອ້ຍ ອັນນີ້ອອກສາລະວັນໄປສະໝວຍໄດ້ສະບາຍເລີຍ ນີ້ເນາະ ເດ້ ມີໄຟຟ້າ ມີສັນຍານ ສະບາຍແຫຼະນ້ອງເພິ່ນມາຢູ່ນີ້ ສັນຍານກໍມີນີ້ ອັນນີ້ກໍມີຮ້ານຄືກັນເນາະ ແຕ່ເຂົາເຈົ້າບໍ່ໄດ້ຂາຍເຄື່ອງມັນຫຍັງ ນີ້ເນາະ ອັນນີ້ທາງໄປນາເລີຍນີ້ ຕິດກັບທາງໄປນາເພິ່ນເລີຍ ຂ້າງນີ້ກໍສະບາຍແລ້ວບັດນີ້ ນີ້ເຮັດໄຮ່ເຮັດນາເຮັດສວນກໍສະບາຍແທ້ເຈົ້າບັດນີ້ເນາະ. ໂດຍ ສະບາຍດີ. ສະບາຍແລ້ວຢູ່ນີ້ ຂີ່ລົດໄປເລີຍເນາະ. ໂດຍ. ເອົາຍ່າງຫຍັບໄປຕິດໆກັນດູແມ່ນິຕາ ເອົາບໍ່ເຂົ້ານຳບໍ່? ເອີ ເອົາບໍ່ເຂົ້າກໍໄດ້ ໂອ້ຍ ຮ້ອນ ຮ້ອນໆ ພີ່ນ້ອງເອີຍ ຮ້ອນອີ່ຫຼີ ມາຢູ່ນີ້ເນາະ ອາກາດຮ້ອນໆເລີຍ ມາຢູ່ພີ້ສະບາຍເດ້ ສະບາຍແນວໃດ? ສະບາຍຢູ່ບ່ອນວ່າບໍ່ໄດ້ຢູ່ຫຼາຍຄົນເນາະ. ໂດຍ. ຢູ່ພີ້ບໍ່? ມັກບໍ່ງຽບໆຈັ່ງຊີ້? ມັກ. ມັກບໍ່? ມັກ ໂດຍ ມັກ. ອ້າຍມັກແບບນີ້ ອ້າຍມັກມາຢູ່ ມັກງຽບໆຈັ່ງຊີ້. ບໍ່ມີປ້າຂ້າງບ້ານ. ໄມ່ມີປ້າຂ້າງບ້ານ ໄມ່ມີປ້າຂ້າງບ້ານໃຫ້ຄອຍອັນອິດສາ ເວົ້າເພີນ ເວົ້າເພີນ. ຢາກໄດ້ໄວຢູ່ບໍ່? ຢາກໄດ້ແຮງ. ຢາກໄດ້ແຮງເນາະ. ໂດຍ. ຄັນໄດ້ແລ້ວ ຄັນໄດ້ເດ້ສະ ມາຢູ່ພີ້ເລີຍບໍ່? ຢູ່ນີ້ແຫຼະ. ເອີ ແລ້ວບັດນີ້ອ້າຍມາຫາກໍບໍ່ໄດ້ຈຳເປັນຕ້ອງເຂົ້າໃນບ້ານນີ້ບັດນີ້ເນາະ. ໂດຍ. ຈອດຈຶກຢູ່ນີ້ແຫຼະ ບໍ່ມີໃຜຮູ້ອີກວ່າມາບໍ່ມາບັດນີ້ເນາະ. ສະບາຍເນາະ. ນີ້ແຫຼະພີ່ນ້ອງເອີຍ ພາມາເບິ່ງດິນເນາະ ຄວາມຝັນຂອງນ້ອງໆ ເພິ່ນ. ແຄ່ຄິດກໍດີໃຈຈະຕາຍ. ແຄ່ຄິດກໍດີໃຈແລ້ວເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຄືຄວາມຝັນຂອງນ້ອງໆເພິ່ນ ກໍໄດ້ແລ້ວ ໄດ້ດີໃຈແຮງເພິ່ນວ່າ ສາວໆ ເຮົາກໍດີໃຈ ດີໃຈນຳນ້ອງໆເພິ່ນ. ແບບນີ້ ຄວາມຫວັງທຳອິດເນາະ. ໂອ້ ດຽວເງິນ ດຽວອ້າຍຊິເອົາໃຫ້ເດີເງິນນະເດີ. ໂດຍ. ເງິນເອົາໄປຈ່າຍດິນນັ້ນແຫຼະ ຈ່າຍຄ່າດິນໃຫ້ມັນຄົບເນາະ ແລ້ວກະໃຫ້ພໍ່ເຖົ້າບໍ່ເອົາໄປໃຫ້ ຫຼືວ່າເອົາໄປໃຫ້ເອງ? ໃຫ້ພໍ່ເຖົ້າ. ໃຫ້ພໍ່ເຖົ້າເນາະ. ໂດຍ. ໃຫ້ຜູ້ໃຫຍ່ເພິ່ນພຸ້ນແຫຼະເນາະ. ໂດຍ. ເອົາໄປໃຫ້. ເອົາ ດີມົກດີໃຈນຳນ້ອງໆເດີ ທີ່ໄດ້ດິນຕອນແລກ ຕອນແລກ ເນາະ. ແມ່ຮູ້ແລ້ວບໍ່? ຮູ້ແລ້ວ. ຮູ້ແລ້ວ. ແມ່ກໍເຫັນແລ້ວນີ້. ແມ່ກໍເຫັນແລ້ວ. ໂດຍ. ແມ່ວ່າແນວໃດ? ງາມ ດີໃຈນຳເດີບໍ່? ໂດຍ ດີໃຈນຳເດີລູກ. ເອີ ດີໃຈນຳເດີລູກເນາະ. ໂດຍ. ທີ່ໄດ້ ເຮົາບໍ່ຕິວ່າດິນນີ້ 20 ຄູນ 20 ກໍບໍ່ຕິ ນ້ອຍກໍບໍ່ຕິ ຫຼາຍກໍບໍ່ຕິ ເພາະວ່າເຮົາໄດ້ຈາກຄວາມໜຶ່ງກໍຄືຄວາມດຸຄວາມໝັ່ນຄວາມຂະຫຍັນຂອງເຮົາ ຈົນເຮັດໃຫ້ FC ຫຼືວ່າຜູ້ໃຫຍ່ໃຈບຸນນັ້ນ ໂດຍ ເກີດຄວາມຮັກແພງເອັນດູເມດຕາເນາະ. ໂດຍ. ເອີ ຈຶ່ງໄດ້ດິນຕອນນີ້ມາ. ຄັນຊິເວົ້ານີ້ ໄດ້ຟຣີ ແຕ່ວ່າມີຄຸນຄ່າໃດ໋. ໂດຍ. ມີຄຸນຄ່າສຳລັບເຈົ້າໃດ໋ ດິນຕອນນີ້ໃດ໋ເນາະ. ເປັນດິນຕອນແລກເລີຍ. ຕໍ່ໜ້າໄປໃຜມີ ສ້າງຄອບຄົວນັ້ນນີ້ຕ່າງໆ ມີເຮືອນມີຊານລຽບຮ້ອຍກະ ຢາກມາຢູ່ພີ້ກະຢູ່ ຢາກໄປຢູ່ນຳຜົວກະຢູ່. ເອີ ອັນນີ້ລະເປັນສິ່ງຂອງສົມສ້າງໃຫ້ເຈົ້າທັງສາມອ້າຍນ້ອງແຫຼະຕອນນີ້. ແລ້ວກະເຮືອນກະຄືກັນ ເປັນສິ່ງຂອງສົມສ້າງຂອງສູ່ເຈົ້າ ແຕ່ຖ້າເຈົ້າກໍບໍ່ໃຫ້ຄິດອັນນັ້ນ ໃຫ້ຮັກແພງກັນໝົດທັງສາມອ້າຍນ້ອງເດີ. ໂດຍ. ໂດຍ. ແຕ່ວ່າດິນນີ້ຕໍ່ໄປນີ້ ເວລາເຮັດໃບຕາດິນອີ່ຫຍັງ ໃບສະໂນດລຽບຮ້ອຍນີ້ ໃຫ້ອອກເປັນຊື່ຜູ້ໃດຜູ້ໜຶ່ງ ໃຫ້ອອກຊື່ເອື້ອຍກົກຊະ ອອກຊື່ທິດາຊະເນາະ. ໂດຍ. ແມ່ນບໍ່? ທິດາຕິດທີມວາດກັບແກ້ວ. ຮະ? ອັນນັ້ນຊິເຕະແຂ້ວເຈົ້າບໍ່? ດາດວ່າຊິເຕະຖິ້ມຂ້ອຍ. ເອີ ຕາບໍ່ເຮັດວຽກ. ອັນ ໄປໂລດບໍ່? ບໍ່ໃຫ້ຢູ່ນຳບໍ່? ເພິ່ນເວົ້າຢອກກັນພີ່ນ້ອງເອີຍ. ໂດຍ. ໂອ້ ຄັນໄດ້ມາຢູ່ນີ້ອີ່ຫຼີນີ້ ສະຫວາດສະເຫວີຍເດ້ ອ້າຍຍັງມັກນີ້. ມີບໍ່? ມີຄົນຢາກຂາຍຢູ່ບໍ່? ບອກແດ່ເດີ. ບອກແດ່ເດີ ອ້າຍຢາກຊື້ໄວ້ນີ້. ໂດຍ. ແຖວນີ້ ອຳນົບໍ່ຢາກຂາຍແລ້ວນີ້ ທາງນີ້ແຮງເຂົາບໍ່ຂາຍເລີຍ ບໍ່ໄດ້ຕອບເລີຍ. ເວລາອຳດອງແຮງບໍ່ເອົາເລີຍ ເຂົາອາແພງລະເລີນ ແພງລະເລີນ ອຳນົນັ່ງແລະຕັດນັ່ງມານຳຊິເອີຍ ຂອງໃຫຍ່ໆ ຫຼາຍໆ ເງາະ ໂຕນັ້ນເງາະ ໂຕນ້ອຍ. ນາມາກະຈະມາກີນາມາ ໂທລະສັບຊັ້ນ ແຮງແຕກະແຕະແຮງເນາະ ຕັ້ງເພື່ອລອຍລັດນະມາເລີຍແຕກ. ບໍ່ ຄັນເຂົາອອກມາຢູ່ພີ້ຍາກ ໄກອີກ ເຂົາໄປຫາຢູ່ຫາກິນ. ທີ່ເຂົາບອກມາກໍຍ້ອນໄກແນວຢູ່ແນວກິນນັ້ນແຫຼະເນາະ. ນ້ຳໃນເດ້. ບໍ່ຊັ້ນເຂົາອອກມາພີ້ມາແລ້ວເນາະ. ໂດຍ. ເຮືອນຫຼັງນີ້ເຈາະນ້ຳແລ້ວບໍ່? ເຈາະແລ້ວ. ມີເນາະນ້ຳເນາະ? ມີ. ໄຟເຂົາຕໍ່ ຕໍ່ບ້ານຕຸມລິກວ່າ. ໂອ້ ໄຟລະຕໍ່ຢູ່ພຸ້ນ. ໂດຍ. ໂອ້ ຖ້າວ່າລົງໄຟຢູ່ນີ້ກໍຕ້ອງເສຍເງິນແພງອີກເນາະ. ແພງ. ລົງນີ້ເນາະ. ຕອນນັ້ນເຂົາບໍ່ ຍັງເຂົາບໍ່ໃຊ້ຕອນນັ້ນ. ໂອ້ ກໍເລີຍຕໍ່. ຮ້ານອັນນັ້ນເຂົາເຮັດຫຍັງຮ້ານນະ ຄືວ່າເຫັນຮ້ານຢູ່ນະ? ຮ້ານອຳສະລັນ ຊື້ຂາຍເຄື່ອງ. ຮ້ານອຳສະລັນ. ໂດຍ. ຢູ່ໃນບ້ານພຸ້ນບໍ່? ມາແຕ່ທາງໃດ? ບ້ານຂ້ອຍນີ້ແຫຼະ ມາແຕ່ບ້ານຕຸມລີ ນີ້ບໍ່ ຮ້ານນີ້? ເອີ ອຳສະລັນ. ອຳສະລັນ ຊື້ຮ້ານ. ໂອ້ ຊື້ຮ້ານແປງລົດ. ແປງລົດຂາຍເຄື່ອງ. ໂອ້ ຮ້ານສ້ອມແປງ ແປງລົດ. ໂດຍ. ບໍ່ເປັນຫຍັງ ຖ້າເຈົ້າກໍຊິເຮັດຄືກັນ ໄດ້ເຮັດຄືກັນ ຖ້າເຈົ້າກໍໄດ້ ຖ້າເຈົ້ານີ້ມີຂອງດີຢູ່ໃນໂຕ ກໍຄືເປັນຜູ້ສາວເດ້ເນາະ. ເອີ ມີອາໄສໜ້າຕານີ້ແຫຼະເນາະ. ເອີ ເຮັດໄດ້ ເຮັດໃຫ້ຜູ້ບ່າວ. ເອີ ບໍ່ເຮັດແນວໃດກໍເຮັດທຳມະດານັ້ນແຫຼະ ດຸໝັ່ນຂະຫຍັນພຽນ ເຂົາກໍ ເຂົາມັກຜູ້ສາວ ແມ່ແລ້ວເນາະ. ເອີ ເຂົາມັກເບິ່ງຜູ້ສາວ. ຂາຍກະລອກກະແລັມເອົາລົງເຟສ. ຂາຍກະແລັມກໍໄດ້ ມີຕູ້ກະບ້ານເຮົາເນາະ ເຮົາກໍເຮັດສົມບ້ານເຮົານັ້ນແຫຼ້ວ. ໂດຍ. ເຮົາກໍເຮັດກ້ອນລະພັນ ກ້ອນລະ 2000 ເນາະ ຊື້ຖົງມາແລ້ວກໍເຮັດກະແລັມນັ້ນນີ້. ດຽວຊິໃຫ້ແມ່ນິຕາສອນວິທີການເຮັດ. ເບິ່ງໃນຢູທູບກໍໄດ້ ຢູທູບນີ້ບອກໝົດ. ອ້າຍນີ້ຍັງບໍ່ສ່ຳຢູທູບໄດ້ແນວໃດ. ເບິ່ງໃນຢູທູບວ່າ ເອີ ຂຽນ ຖ້ານ້ອງເຮັດຢູ່ ເບິ່ງຢູທູບກໍບໍ່ເຂົ້າໃຈປານໃດ. ເອີ ບາງທີຖ້າເຈົ້າມາຕັ້ງຮ້ານຢູ່ພີ້ແລ້ວ ຖ້າເຈົ້າບໍ່ໄດ້ເຮັດວຽກເຮັດງານ ແບບຄວາມໝາຍຄືແບບມີເວລາຫຼາຍແລ້ວກໍ ອ້າຍກໍພາເຮັດຢູທູບກໍໄດ້ ຢູ່ພີ້ມີສັນຍານ ອັບລົງຢູທູບສະບາຍມື້ນີ້. ໂດຍ. ແຕ່ລະມື້ໄລຟ໌ສົດເດີພີ່ນ້ອງເດີ ມາຊື້ຈາມຊ່ວຍແດ່ ມານັ້ນນີ້ຊ່ວຍແດ່ແຫຼະ ບັດນີ້ສະບາຍແຫຼະບັດນີ້ເນາະ. ໂດຍ. ເອີ ຕັ້ງໃຈເຮັດວຽກເຮັດງານພີ່ນ້ອງເອີຍ. ເອົ້າ ນີ້ແຫຼະພີ່ນ້ອງເອີຍ ອັນນີ້ຄືດິນ ຕອນແລກຂ່າວດີຊິມາບອກ FC ທຸກໆທ່ານເນາະ. ກໍຄືນ້ອງໆເພິ່ນໄດ້ມີບາດກ້າວອັນສຳຄັນອີກຄັ້ງໜຶ່ງ ຫຼືວ່າຂ່າວດີນັ້ນກໍຄື ເຈັບກົ້ນ ເພິ່ນກະ ນັ້ນກໍຄືນ້ອງໆເພິ່ນໄດ້ຊື້ດິນຕອນນີ້ແລ້ວພີ່ນ້ອງເນາະ. ກະຕ້ອງຂໍຂອບບຸນຂອບຄຸນຜູ້ໃຫຍ່ໃຈບຸນນັ້ນແຫຼະເນາະ ເອີ ທຸກໆທ່ານເນາະ ພະອາຈານ ບໍ່ວ່າຈາກປະເທດໄທ ຫຼືວ່າຈາກຕ່າງປະເທດ ຫຼືວ່າ FC ຈາກປະເທດເກົາຫຼີເນາະ ກໍຖືວ່າຫຼາຍໆຄົນເນາະ ຊັບພອດເນາະ. ໂດຍ. ເອີ ຜູ້ລະເລັກຜູ້ລະນ້ອຍ ຜູ້ລະພັນ 2000 ເນາະ ຈົນນ້ອງເພິ່ນນີ້ເນາະ ຖອນເງິນໂຮມຄຳ ແລ້ວກະທາງພະອາຈານເພິ່ນກະຝາກມາໃຫ້ຢູ່ຕະຫຼອດເນາະ. ເອີ ກະຈົນໄດ້ດິນຕອນນີ້ເນາະ ດິນຕອນນີ້ກະເພິ່ນຊື້ ຊື້ດິນແລ້ວ ລຽບຮ້ອຍແລ້ວ ແລ້ວບ່າວຕຸກໄດ້ມາເບິ່ງ ມາເບິ່ງຫຼັກໝາຍ ເບິ່ງອີ່ຫຍັງຕ່າງໆເນາະ. ຕໍ່ໄປກໍມີແຕ່ເຮົາເຮັດຄລິບ FC ອີ່ຕົນສົງສານ ເພິ່ນຝາກເງິນຝາກຄຳມາໃຫ້ ກໍໃຫ້ນ້ອງໆເພິ່ນຖອນ ເພິ່ນເກັບ ເພິ່ນອອມ ເພື່ອຕໍ່ໄປນ້ອງໆເພິ່ນກໍຊິໄດ້ປຸກເຮືອນ ຫຼືວ່າເປີດຮ້ານຂາຍເຄື່ອງ ເພາະວ່ານ້ອງໆເພິ່ນນີ້ກໍເມື່ອຍແລ້ວເນາະ. ໂດຍ. ເອີ ທາງໄຮ່ຂຶ້ນພູກໍເມື່ອຍແລ້ວ. ແມ່ນແລ້ວ. ບໍ່ໄຫວແລ້ວເພິ່ນວ່າເນາະ. ເອີ ກໍໄຫວຢູ່ ແຕ່ວ່າຄວາມໝາຍກໍຄືເດັກບ້ານນອກຄົນໜຶ່ງເນາະ ເຂົາເຈົ້າກໍຢາກມີຊີວິດການເປັນຢູ່ທີ່ດີນະ. ດີແລ້ວທີ່ເຂົາເຈົ້າລິເລີ່ມມີແນວຄິດວ່າຢາກໄດ້ ຢາກມີ ຢາກເຮັດ ຢາກຫາ ຢາກເຮັດ ຢາກສ້າງ ຄືຈັ່ງຊີ້ນະ. ບາງຄົນນີ້ບໍ່ໄດ້ຄິດຈັ່ງຊີ້ສ່ຳໃດພີ່ນ້ອງເອີຍ ໃຫຍ່ມາພັດຢາກເອົາຜົວເນາະ ແລ້ວກໍໄປເຮັດໄຮ່ ໄດ້ລູກ ກໍຂີ້ຮ້າຍແລ້ວ ໝົດລະຄວາມງາມອັນນີ້ເນາະ. ເລີຍ. ເອີ ລູກເອົາໄປໝົດເນາະ. ໂດຍ. ເອີ ສ່ວນຫຼາຍບ້ານນອກເຮົານີ້ ຂໍອະນຸຍາດນະ ເພິ່ນກິນນົມແມ່ເນາະ ກິນນົມແມ່ແລ້ວມັນກໍໝົດແລ້ວເນາະ ເຮັດວຽກໜັກອີກ ແຮງໜ້າກໍດຳເລ່ເຂົ້າເລ່ເຂົ້າ. ເອີ ໜ້ານີ້ກໍເບິດເລີຍ ຕື່ນແຕ່ເຊົ້າ ແຕ່ 3 ໂມງ. ໃຄແນ່ ຜົວໄປ ຜົວບໍ່ດີອີກນີ້ເນາະ. ໂດຍ. ໄປຫາລົມຜູ້ສາວອີກເນາະ. ໂດຍ. ເອີ ແລ້ວບັດນີ້ເນາະ ແຮງຄິດໜັກອີກແມ່ນບໍ່? ໂດຍ. ຄິດອີກ. ດີແລ້ວ ຢ່າຟ້າວ ຢ່າຟ້າວເດັດຂາດ. ໂດຍ. 20 ປາຍປີ ຈັ່ງເອົາຜົວກໍໄດ້ ບໍ່ມີບັນຫາ. ຂ້ອຍຫາກ 17. ຂະໜາດບໍ່ມີຜົວ ຄູ່ມື້ນີ້ເຂົາຍັງມີຄວາມສຸກ ມີເງິນໃຊ້ ຫາເງິນເອງ. ເອີ ບໍ່ຕ້ອງທຸກໃຈນຳຜົວ ໄປຫຼິ້ນຊູ້ຫຼິ້ນແຊ່ຜ່ານສາວ. ເອີ ບໍ່ຕ້ອງຜິດ ບໍ່ຕ້ອງຖຽງກັນອີກ ແນວນັ້ນນີ້ນີ້ເນາະ. ຂໍພຽງແຕ່ວ່າມີເງິນໃຊ້ເນາະ ຢາກກິນຫຍັງຊື້ ຢາກໄປທ່ຽວໃສໄປ ເອີ ຢາກໄດ້ຫຍັງໄດ້ ແບບນັ້ນ ມີເງິນໃຊ້ຢູ່ຕະຫຼອດໃນຖົງ ບໍ່ຂາດຖົງ ກໍມີຄວາມສຸກຄູ່ມື້ນີ້ ຄະແນນແຕ່ມີເງິນ. ບໍ່ໄປທ່ຽວກໍໄດ້. ມີ ຢູ່ຮ້ານເນາະ ມ່ວນ ຂາຍເຄື່ອງເນາະ. ໂດຍ. ໂອ້ຍ ເວົ້າແລ້ວ ຄິດໄປຄິດມາແລ້ວຕື່ນເຕັ້ນແທນນ້ອງໆເພິ່ນ ຢາກໃຫ້ນ້ອງໆເພິ່ນໄດ້ໄວໆນັ້ນນະ. ເອົາ ອົດໃຈລໍເນາະ. ໂດຍ. ຫາເງິນເກັບເງິນໄປເລື້ອຍໆ ຊ່ວຍກັນຄືຈັ່ງຊີ້ລະ. ບາງເທື່ອຖ້າບຸນວາສະໜາເຮົາຮອດຈອດເຖິງ ກໍປະມານປີສອງປີເນາະ ກໍອາດຊິໄດ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍໃດ໋ ເປັນຄລິບທີ່ບ່າວຕຸກມາບອກຂ່າວດີໃຫ້ກັບທ່ານຜູ້ຊົມທີ່ເຂົ້າມາຕິດຕາມຮັບຊົມ ແລະ ຫຼືວ່າ FC ນ້ອງໆເພິ່ນໄດ້ດິນແລ້ວເດີເນາະ ວັນນີ້ເນາະ. ໄດ້ແລ້ວ. ຍັງແຕ່ເຮືອນກໍຄ່ອຍເກັບອອມໄປເນາະ ຊື້ເສົາ ຊື້ບລັອກ ຊື້ນັ້ນຊື້ນີ້ເນາະ. ໂດຍ. ເພື່ອຈະເຮັດສ້າງເຮືອນຕໍ່ອີກໃນຕໍ່ໄປທ່ານຜູ້ຊົມເນາະ. ເອົາ ພົບກັນໃໝ່ໃນຄລິບໜ້າ ຫຼືວ່າ EP ໜ້າ. ສຳລັບ EP ນີ້ ຖ້າເຮົາທັງສາມສີ່ອ້າຍນ້ອງຂໍລາທ່ານຜູ້ຊົມໄປກ່ອນເນາະ. ສະບາຍດີ. ສະບາຍດີ. ບາຍ. ບາຍບາຍ.